ສະບາຍດີ ພີ່ໆ ນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະ ທາງພໍ່ບ້ານພາເລາະລະຈະມາໃຫ້ຮູ້ຈັກກັບວ່າແຫຼ່ງທ່ອງທ່ຽວອີກບ່ອນໜຶ່ງເນາະ. ແຫຼ່ງທ່ອງທ່ຽວໂຕນີ້ກໍຄືວ່າທ່າຝຣັ່ງວັງສີຄາມລະ ຫາກແຕ່ບໍ່ແມ່ນທ່າຝຣັ່ງເດີທ່ານຜູ້ຊົມເດີ. ມັນເປັນເໜືອທ່າຝຣັ່ງ ແລ້ວກໍໃຕ້ທ່າບ້ານທອກ ຢູ່ຫວ່າງກາງນີ້ລະ. ລະມັນຊິມີພູຜາຊັນ ເປັນຄືຈັ່ງຊີ້ລະເນາະ ສວຍສົດງົດງາມ. ປັດຈຸບັນນີ້ມັນກໍຢາກຄ່ຳແລ້ວເນາະ ຢາກຄ່ຳແລ້ວ ຢູ່ລາວໆ ປະມານ 4 ໂມງກວ່າໆ ເນາະ ຢາກວ່າ 4 ໂມງເຄິ່ງ. ລະມັນກະບໍ່ຢາກສະຢາກແຈ້ງປານໃດເນາະ ມັນຄ່ຳແລ້ວ. ອັນນີ້ເພິ່ນພາຍຂ້ອງຢູ່ນີ້ກະຄືອັນທາງພັນລະຍາຂອງພໍ່ບ້ານພາເລາະນີ້ລະເນາະ ເພິ່ນຫາເກັບປູເກັບຫອຍ ແຕ່ວ່າເພິ່ນຊິແມ່ນເກັບຫອຍເກັບປູ. ຫອຍກໍຫຼາຍທ່ານຜູ້ຊົມເອີຍ ປູປາກໍຫຼາຍ. ຄັນຖ້າມີປັນຍາເອົາແລ້ວກໍຖືວ່າໄດ້ຫຼາຍ ປາກໍໄດ້ ມັນລີ້ຢູ່ນຳປ່ານຳນີ້ແຫຼະ ເຫງົ້າໄມ້ເຫງົ້າຕອກໝົດນີ້ລະ. ສະບາຍດີ ພີ່ໆ ນ້ອງໆ ມື້ນີ້ກໍທາງພໍ່ບ້ານພາເລາະນີ້ກໍວ່າ ຈຸດປະສົງກໍວ່າຊິໄປກິນເຂົ້າປ່າເນາະ ພ້ອມຄອບຄົວ ກໍເລີຍມາຮອດອັນນີ້ລະ ກໍໂຕທ່າຝຣັ່ງວັງສີຄາມເຮົານີ້ເນາະ ກໍລະມາເຫັນເບົ້າ ທ່ານຜູ້ຊົມເອີຍ ອັນນີ້ເບົ້າ ອັນນີ້ລະ ມັນ ບາງທ່ານກໍອາດຈະຮູ້ເນາະ ບາງທ່ານອາດຈະບໍ່ຮູ້. ເບົ້າອັນນີ້ລະມັນເກີດມາຈາກໃສວະ? ອັນນີ້ທາງພໍ່ບ້ານພາເລາະລະກໍເຄີຍຫາ ເຄີຍໄດ້ກິນໄດ້ເຮັດເນາະ. ສະໄໝຍັງນ້ອຍໄປນຳແມ່ ໄປຫາຂຸດເບົ້ານັ້ນແຫຼະ. ມັນຊິເປັນແບບນີ້ເດີ ມັນຊິເປັນອັນນ່າ ແບບແມ່ແມງໂຈຈີ້ນັ້ນແຫຼະ ຈະຄືໃດກໍແມງຄາບເຮົາລະ. ໂຕມັນຊິເຮັດເບົ້ານີ້ນະ ມັນເປັນໂຕແມ່ ໂຕສັ້ນໆ ສັ້ນໆນະ ສີດຳໆ ພາຍຫຼັງມັນມີຂີ້ງົວຂີ້ຄວາຍແລ້ວກໍມັນກໍມາຂວັດ ຂວັດແລ້ວ ແລ້ວມັນກໍຊິຂວັດຮູລົງໄປພຸ້ນ ແລ້ວມັນກໍຊິມາຄາບເອົາຂີ້ງົວຂີ້ຄວາຍແຫ້ງນະເນາະ ໄປເຮັດເປັນກ້ອນເປັນກ້ອນແບບນີ້ລະທ່ານຜູ້ຊົມ. ແບບນີ້ລະ ເຮັດເປັນກ້ອນແບບນີ້ລະ ແລ້ວກໍຈັກມັນເຮັດແນວໃດລະ ສາມາດເຮັດໄດ້. ໜ່ວຍບ່ອນມັນໃຫຍ່ໆ ໃຫຍ່ກວ່ານີ້ກໍມີ ຈັກສ່ຳກຳປັ້ນກໍມີ ທ່ານຜູ້ຊົມ. ແລ້ວກໍຮັງໜຶ່ງມັນກໍຊິມີຢູ່ ໂອ້ ຫຼາຍໄດ໋ ບາງເທື່ອກໍ 10 ປາຍ. ແລະ ໃນເມື່ອເຮົາເອົາຂຶ້ນມາແລ້ວ ແລ້ວເຮົາກໍມາທັບ ທັບແລ້ວມັນກໍເປັນນາງ ນາງນີ້ເຮົາແລ້ວກໍໄປທອດໃສ່ໄຂ່ເນາະ ໄຂ່ມົດແດງ. ໂອ້ ພໍ່ແມ່ພາເຮັດກິນນີ້ແຊບ ແຊບ ແຊບ. ອັນນີ້ເຈົ້າ ອັນເຈົ້າຂາຍແນວໃດນີ້ນະ? ສາມໜ່ວຍ 10 ສາມໜ່ວຍ 10. ໂອ້ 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 ເດີ ເບິ່ງເດີ ເບິ່ງເດີ ແລ້ວເຮົາຊິຊື້ເອົາຊ່ອຍເຈົ້າ. ອັນເຈົ້າກໍບໍ່ຮູ້ແລ້ວເນາະວ່າມັນເປັນນາງບໍ່ ຫຼືເປັນບົ້ງຫັ້ນເນາະ. ມັນ ເຮົາທັບເບິ່ງແລ້ວມີແຕ່ເປັນນາງກັບເປັນບົ້ງ ແຕ່ວ່າມັນຂີ້ສຸດຫັ້ນນະ. ບໍ່ ແລ້ວໂຕປີນັ້ນລະບ່ອນຂ້ອຍເວົ້າລະ ເອົາເມືອລະເປັນບົ້ງໝົດລະ ຂ້ອຍກໍບໍ່ກິນ ມັນເປັນຄືບົ້ງກືນີ້ ເຮົາກໍບໍ່ກິນ. ມັນກໍມີຫຼາຍຂວຍຊະ ມັນກໍປົນກັນ. ຢາກຊື້ເບົ້ານະ ມັນບໍ່ເຄີຍໄດ້ກິນນະ. ຈະຊື້ນະ. ຮະ? ຈະໄດ້ບໍ່ເຈົ້າເອົາເມືອມີແຕ່ບົ້ງຫັ້ນ ຢ້ານເລີຍ. ຢ້ານ ເມຍພັນເມຍໄປຢ້ານບົ້ງຢູ່ແລ້ວ. ຊື້ເມືອເບິ່ງເນາະ ຈັກຫົກໜ່ວຍນະ. ໜ່ວຍເທົ່າໃດ? ເອົາ ສາມໜ່ວຍ 10 ເຈັດໜ່ວຍ 20 ຄ່ະ. ເອົາເຈັດໜ່ວຍ ເອົາ ເອົາເມືອລາງເທື່ອກໍໂຊກດີ ເຮົາກໍໄດ້ກິນນາງມັນເນາະ ໄດ້ກິນນາງມັນ. ມັນມີຫຼາຍຂວຍ ມັນລະປົນກັນ ເຮົາກໍບໍ່ຈັກ. ແບບນັ້ນລະ ອີ່ຫຼະ ຄືດຽວກັບຜູ້ຊາຍຫາເມຍລະເນາະ ຜູ້ຍິງຫາຜົວຄືກັນ ກໍບໍ່ຮູ້ແລ້ວວ່າເຂົາເປັນຫຍັງເນາະ ໜ້າຕາກໍຄົນກໍເອົາເນາະນາງເນາະ. ແລ້ວກໍໄປຂຸດເອົາໃນຂີ້ດິນເນາະ. ເອົາໄປແລ້ວບັດພາຍຫຼັງມາເພິ່ນອັນນັ້ນອັນນີ້ລະ ອັນນີ້ຄືກັນນັ້ນລະ. ຊື້ຫຍັງໄດ້ລະເຈົ້າຫະ? ຫຶ? ມະມ່ວງ. ນ້ຳອ້ອຍຂ້ອຍຫາບໍ່ໄດ້ກິນເລີຍນະ. ຢູ່ນຳຖັງເຈົ້າຫັ້ນລະ. ໂອ້ ນີ້ລະຄືຄອບຄົວກັນເດີ ທ່ານຜູ້ຊົມເອີຍ. ຄວາມງາມ ອາບນ້ຳບໍ່ມີຄ້າງເລີຍ. ໃຜເອົາໝາກສາລີແນ່ເລີຍ. ອັນນັ້ນຂ້ອຍໄດ໋. ຮະ? ສາລີບໍ່? ເອົາຜັກແນວໃດລະ? ຜັກ 10 ພັນ. ສາມຜັກ 20 ໄດ້ບໍ່ລະ? ໂດຍ ສາມຜັກ 20. ເອົາ ເລືອກເອົາ. ຊອຍໃສ່ ຊື້ຊອຍອີ່ຫຼ້າ ເມັດຜູ້ຄົນ. ອີ່ຫຼ້າຕົວນັ້ນແຫຼະ ຊື້ເບົາ ອີ່ຫຼ້າຕົວນັ້ນ. ເອົາຄົນດຽວ. ຫາເງິນຫາຄຳເນາະນາງເນາະ. ສ້າງຄອບຄົວແລ້ວບໍ່ນາງ? ຍັງບໍ່ມີ. ຍັງບໍ່ໄດ້ສ້າງ. ໂອ້ ລາຍແດງ. ເອົາມັນໃສ່ກໍໄດ້ບະ? ຫຶ? ມັນ ໄດ້ ໄດ້. ເອົາຕົວໃດ? ເອົາ ເຈົ້າຢາກຕົວໃດກໍເອົາ ໃນກະເປົາເງິນຂ້ອຍນີ້ ເອົາ. ເອົາ ຊິມອບໃຫ້ເຈົ້າຈ່າຍເດີ ເງິນຂ້ອຍນະໃຫ້ເຈົ້າຈ່າຍ. ວ່າຢອກກະເທາະຫົວກັນເນາະນາງເນາະ. ໂດຍ ດີລະນາງເອີຍ ຄິດມີແນວຄິດຫາເງິນຫາຄຳ ດຸໝັ່ນຂະຫຍັນພຽນ ເງິນຫຼາຍ ຫາລ້ຽງຊີບ. ຜົວນີ້ບໍ່ຫຼ້າບໍ່ຫຼັງ ລະໃຫ້ແບບນີ້ນະ ອີ່ຫຼ້ານະ ຜົວລະມັນເປັນນີ້ກ້ອຍຊັ້ນນະ. ດົນໆ ເຮົາມີຄອບມີຄົວ ມີອັນນັ້ນເພິ່ນລະຈັ່ງຄ່ອຍເອົາ. ເອົາກັນໄປແລ້ວກະບໍ່ເກີນປີໜຶ່ງສອງປີກໍໄດ້ລູກມາ ແລ້ວກໍໝົດຈັກປະຫຼິ້ນຫົວ ໄປທາງໃດກໍໄປບໍ່ໄດ້ບາດນີ້. ຄັນກຸ້ມຄັນກາງກັນໃຄແນ່ ຄັນບໍ່ກຸ້ມບໍ່ກາງກໍຜິດຖຽງກັນ ປະຮ້າງລະເປັນແມ່ຮ້າງຊ້ຳນ້ອຍລະ ບາດນີ້ເປັນແມ່ຮ້າງນ້ອຍລະ. ມັນເກີດມີຫຼາຍເນາະນາງເນາະ. ດີລະ ດີລະ. ຊົມເຊີຍນຳດີລະ. ຫິ້ວໄປພະເຮືອນລູກ ອ້າວ ໄປໃສວະ? ຄົນລັກກິນແລ້ວ. ຊ້ອນຖົງ. ພໍ່ລຸງກໍຊົມເຊີຍນຳ ເພາະວ່າມີແນວຄິດຢາກຄ້າຢາກຂາຍ ຜົວນີ້ຍົກໄວ້ທີຫຼັງເສຍ. ເອົາມື້ໃດກໍໄດ້ດອກອີ່ຫຼ້າເອີຍ ຄົນງາມປານນີ້ລະ. ຫາເງິນໄປແຕ່ງຜົວ. ບໍ່ໄດ້ອັນສົ່ງຮູບໃຫ້ລູກຊາຍເບິ່ງເນາະ. ລູກຊາຍໄປຫາເງິນຢູ່ກຸງເທບ ພໍ່ລະບໍ່ຢາກໃຫ້ເອົາຄົນກຸງເທບ ມັນມາແລ້ວລະມັນເຮັດໄຮ່ເຮັດນາກໍບໍ່ເປັນ ແມ່ນບໍ່ອີ່ຫຼ້າ? ເຮັດກິນກໍບໍ່ເປັນ ມາແລ້ວໄດ້ມາຢາມໜ້ອຍໜຶ່ງລະ ອັນຜູ້ສາວ ໂອ້ຍ. ຈ້າ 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 ບັດ ກັບມັນຫັ້ນ ຜັດຜົວກະດູກທັບເສັ້ນໄດ໋. ບໍ່? ແມ່ນ. ໂອ້ ເອົາໄປລອງເບິ່ງບໍ່? ຂາກັບມາກ່ອນ ຂ້ອຍຢູ່ວ່າມື້ນີ້ລະວ່າຕັ້ງໃຈວ່າຊິໄປຫາເລາະຫຼິ້ນ ແຕ່ຈັກມັນໄປໄດ້ບໍ່ ອັນກາຍທ່າບ້ານທອກໄປແລ້ວ ເຂົາຮ້ອງແກ້ງຍາວ ແກ້ງຍາວຕະກີ້ຮະ. ຈັ່ງວ່າເດີ ຕະກີ້ຂ້ອຍເຄີຍໄປ ໄປຫາຢູ່ຫາກິນ ມັນງາມໄດ໋ ແກ້ງຍາວນະ. ເພາະວ່າສ່ວນຫຼາຍເຂົາເຈົ້າທ່ຽວທາງນັ້ນ. ເພາະວ່າຕະກີ້ມັນບໍ່ມີທາງ ລະມີແຕ່ໄປບ້ານນາເຊ ກໍມີແຕ່ໄປລັດໄປນີ້ຕະກີ້ຮະ. ໄປໄຮ່ໄປນາ. ແມ່ນລະ ສະໄໝແຕ່ຂ້ອຍຍັງໜຸ່ມຍັງຊອມ ມາກິນເຫຼົ້າໄຫຢູ່ເຮືອນນີ້ເດ້ ມີສ່ຽວຢູ່ບ້ານທອກນະ. ມັນເອົາຜົວແລ້ວໄປຢູ່ນຳຜົວມັນຢູ່ບ້ານໜອງຜຳພຸ້ນ ອີວົງ. ຍັງຢູ່ນີ້ກໍມີແຕ່ເຂົານາງຕຸ້ຍ ບໍ່ແມ່ນໃຜ ນາງຕຸ້ຍກໍຄືວ່າລູກອີວົງກັບມາຢູ່ຜູ້ໜຶ່ງແລ້ວວ່າ ຄືວ່າ ເຮືອນເຮົາໄປຕັ້ງພີ້ ແລ້ວກໍຂຶ້ນໄປກໍແມ່ນເຮືອນ ມື້ພໍ່ແມ່ເຂົາເສຍ ເຂົາກໍມາປົງສົບປົງຫຍັງ. ໂອ້ ອາຫານກິນງ່າຍນີ້ຄັກເນາະ. ປານ້ຳໂດນນີ້ແຫຼະ. ໄປຫາເອົາເນາະ. ແມ່ນ. ຂ້ອຍກໍມີແຕ່ແຫ ຈັກຊິໄປຫາປາ ຈັກຊິໄດ້ປີ້ງສູ່ເມຍກິນຫຼືບໍ່ແລ້ວມື້ນີ້. ເອົາເບິ່ງ ຂາມາກໍເດີ ຂ້ອຍຊິແວະຊື້ນຳເດີ. ນີ້ລະທ່ານຜູ້ຊົມເອີຍ ມາຮອດເຮືອນຮອດຊານແລ້ວ ຮອດເຮືອນຮອດຊານແລ້ວ ແລ້ວກະບ່ອນຊື້ເບົາຫັ້ນລະເນາະ ໜ່ວຍເບົາຢູ່ທ່າຝຣັ່ງຫັ້ນລະ. ແລ້ວກະຊິເຮັດກິນ ແລ້ວກະມີໄຂ່ ເອົາໄຂ່ສອງໜ່ວຍມາ ມັນເອົາຂຶ້ນອອກກ່ອນນະ. ເອົາການມັນຮ້ອນໂພດລະ ໄຟແຮງໂພດນະ. ເອົານ້ຳໃສ່ຈັກໜ້ອຍ. ອັນນີ້ນະ ເພິ່ນທອດໄຂ່ກ່ອນ. ທອດໄຂ່ແລ້ວ ແຕ່ວ່າເພິ່ນກໍເຮັດບໍ່ຢາກຖະໜັດປານໃດເນາະ ເລື່ອງກັບ ແລ້ວເອົານ້ຳໃສ່ຈັກໜ້ອຍ. ນ້ຳມັນໝູໜ້ອຍ ນ້ຳມັນໝູໜ້ອຍ. ເອົາລົງ ເອົາຕົວເບົາລົງເດີ. ຜັກບົ່ວ ວ່າຜັກບົ່ວຈະໃສ່ແລ້ວບໍ່ ຜັກທຽມ ໃສ່ແລ້ວ ເກືອເດ້ ແປ້ງນົວ ກໍຄືເຮົາເຮັດກິນນັ້ນ ທຳມະດາເຮົານີ້ແຫຼະ ແຕ່ຖ້າມັນຍັງຂາດແລ້ວ ຂາດໄຂ່ມົດແດງນະ ຄັນໄດ້ໄຂ່ມົດແດງມາໃສ່ ຄັນໃສ່ໄຂ່ມົດແດງແລ້ວບໍ່ໄດ້ຂະລົດຫຼາຍເດ້ ຂະລົດຫຼາຍແລ້ວມັນກະແຕກ ໄປແລ້ວ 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 ຢູ່ກິນໄຂ່ນີ້ແຫຼະ ມັນເຄັມ. ເຮັດປະມັນຈະໜ້ອຍກ່ອນ ຄິດວ່າໃຫ້ມັນສຸກກ່ອນ ແລ້ວເຮົາກໍຈະຄ່ອຍເອົາ ເທແກງວ່າ ໃສ່ນ້ຳລົງຕາມເພື່ອ ນະທ່ານຜູ້ຊົມເອີຍ ມັນເປັນນາງແກ້ໃນໂຕໜຶ່ງ. ສຸກເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມເອີຍ. ທ່ານຜູ້ຊົມເອີຍ ຄືຊິມັນສຸກເປັນທີ່ຮຽບຮ້ອຍແລ້ວເດີ ຂົ້ວໂຕເບົ້າເນາະ ຂົ້ວໂຕເບົ້າໃສ່ໄຂ່ ຍັງຂາດແນວໜຶ່ງ ທ່ານຜູ້ຊົມເອີຍ ຂາດບໍ່ມີໄຂ່ມົດແດງ. ອັນໃດໄຂ່ມົດແດງ ໄຂ່ໃຫຍ່ໆມັນນະ ໄຂ່ເຕັມມັນນະ ຖ້ວຍໜຶ່ງ ຖ້ວຍນ້ອຍໜຶ່ງ ແຕ່ວ່າຫາຍຫ່ວງເລີຍ. ມັນ ອາຫານແບບນີ້ລະມັນ ອັນນັ້ນ ທ່ານຜູ້ຊົມເອີຍ ດົນໆຈະໄດ້ກິນເທື່ອໜຶ່ງເນາະ ນານໆຈະໄດ້ກິນເທື່ອໜຶ່ງ ເພາະວ່າມັນກໍເປັນປະເພດໜຶ່ງເນາະ ມັນຫາຍາກ ເລື່ອງໂຕເບົ້ານີ້ຫາຍາກ ມັນບໍ່ແມ່ນວ່າຊິມີທົ່ວໄປເນາະ. ຄັນແບບຕອນສະໄໝພວກບ້ານຍັງນ້ອຍ ໂອ້ຍ ໄປຈົນສຸດເທົ່າໃດໂຄກ ໄປເທົ່າໃດໂຄກກໍຍັງບໍ່ເຫັນກວຍເບົ້າຫັ້ນເນາະ. ນີ້ລະ ພໍ່ບ້ານພາເລາະຊິກິນເບິ່ງເດີ. ໂອເຄ.